ຖືວ່າຂໍ້ທີເຈັດບໍ່ມີໃຜຖາມຄືນເນາະ. ອາຈານມາຕໍ່ຂໍ້ທີແປດເລີຍ. ຂໍ້ທີແປດເປັນບົດແຂ່ງຂັນເນາະ, ສ່ວນຫຼາຍເປັນຂໍ້ສອບຂອງຫວຽດນາມ, ລັກສະນະໂຈດແບບນີ້ເນາະ. ເພິ່ນບອກວ່າໃຫ້ສອງທາດປະສົມຮີໂດຄາບອນທີ່ມີສູດ A ແລະ B ໃຫ້ເຂົ້າໃຈເນາະ, ແຕ່ລະຄົນສັງເກດເບິ່ງໄປນຳກັນເນາະ. A ແລະ B ທັງສອງທາດປະສົມລ້ວນແລ້ວແຕ່ຢູ່ພາວະອາຍ, ໝາຍຄວາມວ່າພາວະກາສ, ເຊິ່ງວ່າ A ມີສູດເປັນເທົ່ານີ້ ແລະ B ມີສູດເປັນເທົ່ານີ້. ຄ່າຂອງ x ໃນສອງສູດລ້ວນແລ້ວແຕ່ເປັນຄ່າເທົ່າກັນ. ຄ່າຂອງ x ໃນສອງສູດລ້ວນແລ້ວແຕ່ມີຄ່າເທົ່າກັນເນາະ ແລະ ຮູ້ວ່າຄວາມໜາແໜ້ນຂອງ A ຮູ້ວ່າຄວາມໜາແໜ້ນຂອງ A ທຽບກັບອາກາດແມ່ນສອງ ແລະ ຄວາມໜາແໜ້ນຂອງ B ທຽບກັບກາດ A ແມ່ນ 0.483 0.483. ໂອເຄ ຈິດຕິນັນເນາະ, ສະບາຍດີຈິດຕິນັນ. ໂດຍ ຄວາມໜາແໜ້ນຂອງ B ທຽບກັບ A ແມ່ນເທົ່ານີ້. ຈົ່ງຫາສູດໂມເລກຸນຂອງກາດ A ແລະ B ພ້ອມອ່ານຊື່ ຊື່ວ່າແນວໃດ? ນະທີ່ນີ້ເຮົາມາເບິ່ງເງື່ອນໄຂເວລາການວິເຄາະໂຈດຂອງເຮົາ. ຖ້າເຮົາບໍ່ຊ່າງທີ່ຈະແກ້ຈຸດໃດ ເຮົາມາເບິ່ງເນາະ. ໃຫ້ສອງທາດປະສົມ, ເງື່ອນໄຂນີ້ເນາະ, ໃຫ້ທາດປະສົມທັງສອງລ້ວນແລ້ວຢູ່ພາວະອາຍ. ສະແດງວ່າທາດທີ່ເປັນພາວະອາຍ, ທາດປະສົມຮີໂດຄາບອນ, ອາຈານຖາມ ມ.6 ກໍໄດ້ເນາະ, ຖາມຈິດຕິນັນບໍ ຫຼືວ່າຄົນອື່ນເນາະ. ທາດທີ່ເປັນພາວະອາຍ, ທາດປະສົມຮີໂດຄາບອນ N ເທົ່າໃດຂຶ້ນໄປ? ໃຜຮູ້ແດ່? ສອງຫວາ? ຈິງເຫລອ? ພາວະອາຍຕ້ອງຢູ່ຄ່າຂອງ N ເລີ່ມແຕ່ໃສໄປ? ອາຈານຖາມມິສເຕີໂອເວັນ, ໂອເວັນ, ໂອເວັນ, ທາດປະສົມຮີໂດຄາບອນ ທາດທີ່ເປັນພາວະອາຍ N ເລີ່ມຈາກຫຍັງໄປ? ໜຶ່ງຫາສີ່ ໂອເຄ. ຖ້າອາຈານຂຽນແບບນີ້ໄດ້ບໍ່? ໄດ້ບໍ່? ໄດ້ເນາະ ເດ ໜຶ່ງຫາສີ່ ສະແດງວ່າ N ຢູ່ໃນລະຫວ່າງໜຶ່ງຫາສີ່ ຖ້າຫ້າຂຶ້ນໄປ ມັນຈະຕ້ອງເປັນ solid or liquid. Solid ກໍຄືເປັນຂອງແຂງ, liquid ກໍຄືເປັນຂອງເຫຼວ. ຫ້າຂຶ້ນໄປ ມັນເປັນຂອງແຂງຫຼືຂອງເຫຼວ? ຫື? ມັນຈະເປັນຂອງເຫຼວ, ຫ້າຂຶ້ນໄປຈະເປັນຂອງເຫຼວເນາະ. ຖ້າໃນກໍລະນີ 18 ຂຶ້ນໄປເນາະ, 19 ຂຶ້ນໄປ ມັນຈະເປັນຂອງແຂງ. ຍົກຕົວຢ່າງ ເຮົາເຫັນບໍ່ ພວກຂອງແຂງທີ່ເປັນ ເຂົາເອີ້ນຫຍັງເກາະ ພວກຢາໝາກຕອຍ ເຫັນບໍ່? ເຫັນບໍ່? ທີ່ເພິ່ນປູທາງຫັ້ນນະ ເນາະ. ສະບາຍດີອາເຊົ້າ. ໂດຍ ໜຶ່ງຫາສີ່ ພາວະອາຍ ເປັນຂອງເຫຼວ. ໂອເຄ ຕໍ່ໄປເນາະ ເຮົາສັງເກດ ໃນນີ້ເພິ່ນວ່າຂໍ້ມູນເນາະ ເຊິ່ງວ່າ A ກັບ B ເພິ່ນກຳນົດໃຫ້ສູດນີ້ ຄ່າຂອງ x ໃນສອງສູດລ້ວນແລ້ວມີຄ່າເທົ່າກັນ ແຕ່ຢ່າລືມວ່າມັນຄ່າເທົ່າກັນກໍຈິງ ແຕ່ວ່າສູດຂອງ A ເນີ້ຍ ມັນມີສອງ x ແມ່ນຕົວະລິນ? ແມ່ນນະ? ໂອເຄ ດັ່ງນັ້ນວິທີການແກ້ຂອງເຮົາຕ້ອງໄປຊອກຫາຫຍັງກ່ອນ? ຊອກຫາຫຍັງກ່ອນ? ໂດຍ ຊອກຫາມວນສານໂມເລກຸນຂອງທາດ A ແລະ ທາດ B. ແຕ່ບັງເອີນຖ້າເງື່ອນໄຂທີ່ໂຈດໃຫ້ມາແບບນີ້ ທີ່ຈິງມັນກໍບໍ່ໄດ້ຍາກ ແຕ່ວ່າບັນຫາກໍຄື ອ້າວ ອາຈານ ເຮົາຈະແກ້ແນວໃດ ແມ່ນບໍ່? ແມ່ນຕົວະ? ຖ້າກ່ຽວກັບຄວາມໜາແໜ້ນ ເຮົາຕ້ອງໃຊ້ສູດຕົວໃດ? ຄວາມໜາແໜ້ນຂອງນີ້ແມ່ນສອງ ສະແດງວ່າເຮົາຕ້ອງຂຽນຫຍັງ? ເປັນ m ຂອງຫຍັງທຸກຄົນ? ເຮົາຕ້ອງຊອກຫາ m ຂອງຫຍັງກ່ອນ? ໂດຍຊອກຫາ m ຂອງ A. ເປັນຫຍັງຕ້ອງຊອກຫາ m ຂອງ A? ເອົ້າ ໂດຍ ເຮົາມີຫຍັງ? ໂດຍ ເຮົາມີ d ເທົ່າກັບສອງ ແລະ m ຂອງອາກາດເທົ່າຫຍັງ? ຈິງເຫລອ? m ຂອງອາກາດອາຈານບອກວ່າເທົ່າ 29. ໂອເຄ 29 ສະແດງວ່າສູດທີ່ໄດ້ໂຕນີ້ນະ ເຮົາມີ d ເທົ່າຫຍັງ? ໂອເຄ ma ສ່ວນ 29 ຫຼືວ່າເຮົາຈະຂຽນເປັນ m ຂອງອາກາດກໍໄດ້ເນາະ. ເວລານີ້ອາຈານຖອນເອົາ MA MA ເທົ່າຫຍັງ? D ຄູນໃຫ້ 29 2 ຄູນ 29 ເອົາເທົ່າໃດ? ໂດຍ 58. ຖ້າໄດ້ 58 ແລ້ວ ສະແດງເຮົາໄປຊອກຫາຄ່າຂອງ x ໄດ້ແມ່ນບໍ່? ແມ່ນເນາະ? ໂດຍຊອກຫາຄ່າ x ໄດ້ ຊອກຫາຄ່າ x ໃນສູດຂອງ A ເນາະ. ແມ່ນວ່າໃນສູດຂອງ A ຫຼືສູດຂອງ B? ໃນທີ່ນີ້ເຮົາຕ້ອງໄປຊອກຫາຫຍັງກ່ອນ? ໄປຊອກຫຍັງກ່ອນ? ທີ່ຈິງແລ້ວເຮົາ ໂດຍ ເຮົາແທນຄ່າໂຕນີ້ເລີຍກໍໄດ້ເນາະ ບໍ່ມີບັນຫາ, ແຕ່ເຮົາຕ້ອງໄປຄິດໄລ່ຫຍັງກ່ອນ? ເຂົາເອີ້ນວ່າຄວາມໜາແໜ້ນຂອງ B ທຽບກັບຄວາມໜາແໜ້ນຂອງໂຕນີ້ເທົ່ານີ້ ແມ່ນບໍ່? ໂດຍ ສະແດງວ່າເຮົາຂຽນຫຍັງຕໍ່? ເຮົາຕ້ອງໄປຊອກຫຍັງ? ຊອກຫາ M ຂອງ B. ຖ້າເຮົາອ່ານແບບຜິວເຜີນນີ້ແບ່ງງ່າຍເລີຍແມ່ນບໍ່ລິນ? ອະໄລເນຍ ມັນຄືວ່າເທົ່າ ເທົ່າ ເທົ່າ ແມ່ນບໍ່? ເຮົາມີຫຍັງ? ໂຕນີ້ເຮົາມີຫຍັງ? ເຮົາມີ D ເທົ່າກັບ 0.483 ມີຫຍັງຕໍ່? ໂດຍ ທຽບກັບກາດ A ແມ່ນເທົ່ານີ້, ດັ່ງນັ້ນເຮົາຮູ້ວ່າ M ຂອງ A ນີ້ນະເທົ່າຫຍັງ? 58 ເດ້. ດັ່ງນັ້ນກໍຂຽນເລີຍ. ສະແດງວ່າເຮົາຈະໄດ້ສູດຂອງໂຕນີ້. ອັນນີ້ອາຈານຂຽນສູດແລ້ວ ອາຈານຂຽນອອກມາເລີຍ. ໂອເຄບໍ່? ໄດ້ບໍ່? M ຂອງ B ຕ້ອງເທົ່າຫຍັງ? M ຂອງ B ຕ້ອງເທົ່າ D ຄູນຫຍັງ? ໂອເຄ ເຮົາຈະແກ້ໄດ້ກໍຄື 0.483 ຄູນຫຍັງ? ອອກເທົ່າໃດ? ອອກຢູ່ 28. ຖ້າໄດ້ 28 ປັບ ເຮົາສາມາດໄປຊອກຫາຄ່າຂອງ x ໄດ້ຕົວະ. x ຢູ່ໃນ A ຫຼື B? ໂອເຄ ເພາະວ່າໃນສູດຂອງ B ຫັ້ນນະ ເຮົາມີ x ກັບ 2x ເນາະ ແມ່ນບໍ່? ໂອເຄເນາະ. ແຕ່ລະຄົນສັງເກດເບິ່ງ ບຸນໄຊ ເມັງ ໂອເຄຢູ່ບໍ່? ການຊອກຫາສູດ ໂດຍສະເພາະກ່ຽວກັບມວນສານໂມເລກຸນ ໂອເຄບໍ່? ວື ສົ່ງໄດ້ບໍ່? ວື ງົງເລີຍແມ່ນບໍ່? ທີ່ຈິງອັນນີ້ ໂດຍ ໂອເຄ ໃນນີ້ກໍຄືເຮົາກໍທຽບແບບຕາມເຂົາເວົ້າເລີຍ ຕາມເຂົາເວົ້າເລີຍ ກໍຄືຄວາມໜາແໜ້ນທີ່ມາທຽບເນາະ ຄວາມໜາແໜ້ນເທົ່າກັບມວນສານຂອງທາດທີ່ຕ້ອງການ ສ່ວນໃຫ້ມວນສານຂອງທາດທີ່ມາທຽບ. ອັນນີ້ແມ່ນສູດຢູ່ ມ.5 ເນາະ. ອັນນີ້ບົດ ມ.5 ຫວາ ປະມານບົດທີ 14 ນີ້ແຫຼະ ພວກສູດເຄມີນະ ຂອງ ມ.5 ເນາະ. ໂອເຄ ເວລານີ້ເຮົາໄປຊອກຫາຫຍັງ? ໄປຊອກຫາຫຍັງ? ຊອກຫາຄ່າ x ນະ ຄ່າ x ໃນສູດຂອງ B ເຊິ່ງ B ຂອງເຮົາມີຢູ່ 4x h 2x ເນາະ. ຄຳຖາມນີ້ກວນຂະໜາດເນາະ ຖາມໄປຖາມມາເນາະ ແມ່ນບໍ່ບຸນໄຊ? ດັ່ງນັ້ນ ອາຈານບອກວ່າສູດໂມເລກຸນເທົ່າມວນສານໂມເລກຸນບໍ່? ທ້າວຈິດຕິນັນ ສູດໂມເລກຸນເທົ່າມວນສານໂມເລກຸນບໍ່? ຈິດ ເທົ່າເນາະ. ສະແດງວ່າໃນນີ້ກໍຄືເຮົາຈະໄດ້ເປັນຫຍັງ? ເຮົາຈະໄດ້ຢູ່ 12x ບວກຫຍັງ? ບວກ 2x ເທົ່າຫຍັງ? 28. ຕົວນີ້ມັນຄືກັນ ກໍໄດ້ເປັນ 14x ເທົ່າ 28 ຖາມວ່າ x ເທົ່າຫຍັງ? x ເທົ່າ 2. ຖ້າ x ເທົ່າ 2 ສະແດງວ່າສູດ B ເປັນ ໂດຍ ເຮົາໄດ້ສູດ B ໂດຍ ໄດ້ ບໍ່ເປັນຫຍັງ. ໂອເຄ ຕໍ່ໄປໄປຊອກຫາຫຍັງ? ຊອກຫາສູດຂອງ A ເນາະ. ສຳລັບນ້ອງທີ່ມາໃໝ່ອາດຈະຫຼາຍຄົນກໍງົງເນາະ ແຕ່ວ່າອາຈານຈະ ສົ່ງລິງພິເສດໃຫ້ ເຂົ້າໄປເບິ່ງຄືນ ແລ້ວກໍຖາມອາຈານໄດ້ເນາະ. ຊອກຫາຄ່າຂອງຫຍັງ? ຄ່າຂອງ y ໃນຫຍັງ? ໃນ a, a ເຮົາມີສູດເປັນ C2x Hy. ທີ່ຈິງອັນນີ້ເປັນຄຳຖາມປະຍຸກເດ້. ຄຳຖາມປະຍຸກຂອງອັນຫວຽດນາມມັນຈະແບບໜ້າຮັກ ໜ້າຮັກແບບນີ້ເນາະ. ແຕ່ຖ້າເຮົາຄິດໄລ່ແບບຊິວໆນີ້ແບ່ງງ່າຍເນາະ ເວັນເນາະ ເວັນ. ແບ່ງງ່າຍແງ່ໆເລີຍ. ອັນນີ້ມວນສານ 58 ແຕ່ຖ້າເຮົາແກ້ໂຕນີ້ ຖ້າເຮົາລວມກັນໄດ້ບໍ່ໂຕນີ້? ໄດ້ບໍ່? ລວມກັນໄດ້ບໍ່? ບໍ່ໄດ້. ໄດ້ຈັ່ງໃດ? ໂດຍ ໂອເຄ ໃນນີ້ເຮົາຈະໄດ້ເປັນ 2 ຄູນ 2 ແມ່ນບໍ່? ແລ້ວກະ Hy ເທົ່າກັບ 58. ເວລານີ້ອາຈານຈະໄດ້ 4 ຄູນຫຍັງ? 4 ຄູນ 12 ບວກໃຫ້ y ເນາະ ເທົ່າກັບ 58. ເວລານີ້ອາຈານຈະໄດ້ຢູ່ 48 ບວກ y. ດັ່ງນັ້ນ y ເທົ່າຫຍັງ? y ເທົ່າກັບ 10. ເມື່ອ y ເທົ່າກັບ 10 ປັບ ເຮົາກໍແທນຄ່າເລີຍ ເຮົາຈະໄດ້ສູດຂອງ ສູດ a ນະ. ທ້າວຈິດຕິນັນເຂົາຈະບໍ່ຈິດ ເຂົ້າໃຈຢູ່ເນາະ. ອັນນີ້ເຂົາເອີ້ນວ່າ ອ່ານຊື່ວ່າ a ຫຍັງ? ເອແຕນ. ໂຕນີ້ເດ? ບູຕານ. ໂອເຄ ນາງທິບປະຈັນໄດ້ບໍ່? ທິບປະຈັນ. ໂດຍ ຄົນອື່ນເດ ໄດ້ບໍ່? ບຸນໄຊໄດ້ບໍ່? ບຸນໄຊ ບຸນໄຊ ນາງຈັນດາຄຳ ຈັນດາ ໄດ້ເຂົ້າໃຈບໍ່? ໂດຍ ເຂົ້າໃຈແລ້ວເນາະ. ແຕ່ຖ້າສົມມຸດອາຈານປະຍຸກນີ້ຊິແບ່ງງ່າຍບໍ່? ແມ່ນ ບໍ່ ສຶກສາໄປແຕ່ລະໜ້ອຍຈະໄດ້ເນາະ. ວືຊົງເດ ວື ເປັນຈັ່ງໃດວື? ເຂົ້າໃຈຢູ່ເນາະ. ຄຳຖາມໂຕນີ້ເປັນບົດແຂ່ງຂັນໃດ໋. ເປັນຫຍັງອາຈານຫົງຄຳຄືສອນແບບເອົາບົດແຂ່ງຂັນມາເວົ້າເລີຍ? ຄືອາຈານຄືບໍ່ເອົາແບບ ເອົາ a ບວກ b ແມ່ນຫຍັງ? ທີ່ຈິງແລ້ວຈຸດປະສົງຂອງການສອນຂອງອາຈານກໍຄືການໃຫ້ພວກນ້ອງເຫັນຄຳຖາມຫຼາຍຮູບແບບ, ໂດຍສະເພາະແມ່ນເນັ້ນການແຂ່ງຂັນເນາະ. ພວກອັນເສັງຈົບຊັ້ນ ອັນນັ້ນເປັນເລື່ອງໜຶ່ງ, ແຕ່ອັນນີ້ແມ່ນບົດແຂ່ງຂັນນະ. ເຮົາຕິວເຂັ້ມຂຸ້ນແບບໃຫ້ເຂົ້າໃຈເນາະ, ຜູ້ໃດບໍ່ເຂົ້າໃຈແມ່ນຖາມຄືນ. ສຳລັບຂໍ້ນີ້ຜ່ານເນາະ. ນູຈີລໍ ນູຈີລໍ ຄົນອື່ນເດ ເຂົ້າໃຈບໍ່? ນູຈີລໍ ມິສເຕີ ຢູດາຍ່າງ ເຂົ້າໃຈ? ຢູດາ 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 ເຂົ້າໃຈຢູ່ເນາະ. ໂອເຄ ແສງເດືອນເດ ແສງເດືອນເປັນຈັ່ງໃດ? ແສງເດືອນ ໂດຍ ເຂົ້າໃຈຢູ່ເນາະ. ໂອເຄ ໄປຂໍ້ທີ 9. ສຳລັບຂໍ້ທີ 9 ນີ້ ຄຳຖາມບໍ່ໄດ້ຍາກໃດ໋. ຄຳຖາມຂໍ້ທີ 9 ນີ້ໂຄດງ່າຍເລີຍ. ງ່າຍຈັ່ງໃດ? ໃນນີ້ວິທີການແກ້ຂອງເຮົາ ເຂົາເອີ້ນວ່າມີການເຕີມ. ອັນນີ້ເປັນບົດ ຄ້າຍຄືບົດແຂ່ງຂັນແຂວງຫຼວງພະບາງໄດ໋ເນາະ ວືຊົງ. ອັນນີ້ຄຸ້ນໆບໍ່? ໂດຍ ແລະ ອັນນີ້ເສັງ ມ.7 ນຳ. ອັນນີ້ເປັນບົດເສັງຄືຂອງ ມ.7 ເນາະ, ແຕ່ວ່າເພິ່ນປ່ຽນແຕ່ເລກທາງໜ້າ ສຳປະສິດທາງໜ້າຂອງມັນ. ຂໍ້ນີ້ນະ ວິທີແກ້ຂອງເຮົາໃຫ້ແຕ່ລະຄົນຄິດໄລ່ງ່າຍໆເລີຍ. ເພິ່ນວ່ານຳເອົາທາດຕົວຢ່າງນີ້ມາລະລາຍໃນນ້ຳ ແລ້ວຕື່ມຕົວນີ້ລົງໄປ. ຄຳວ່າລະລາຍນ້ຳມັນກໍຄືປະສົມນ້ຳຫັ້ນແຫຼະເນາະ, ແລ້ວເຮົາກໍເອົາຕົວນີ້ຕື່ມລົງໄປ. ສິ່ງສຳຄັນພວກນ້ອງຕ້ອງຂຽນຕົວຜົນໃຫ້ໄດ້ກ່ອນ ຕົວນີ້ເນາະ. ຖ້າຜູ້ໃດຂຽນຕົວຜົນບໍ່ໄດ້ ສະແດງວ່າວາວຸ່ນເລີຍຊິເນາະ ແມ່ນບໍ່? ຂຽນຕົວຜົນບໍ່ໄດ້ແລ້ວກໍໝົດເລີຍຫັ້ນນະ. ເຮົາກໍໄດ້ສັງກະສີ ອາຈານຈະໄດ້ສັງກະສີຊູນຟັດເນາະ. ສັງກະສີຊູນຟັດແລ້ວຕາມດ້ວຍ ເຂົາເອີ້ນວ່າເປັນເກືອອົມນ້ຳແມ່ນບໍ່ລິນ? ແມ່ນບໍ່? ໂດຍເກືອອົມນ້ຳ. ເວລານີ້ອາຈານຕື່ມຕົວນີ້ລົງໄປ ຈັນດາຄຳ. ຖ້າຕື່ມຕົວນີ້ລົງໄປ ສະແດງວ່າຕື່ມທາດລະລາຍນີ້ລົງໄປ. ໃນນີ້ໃຫ້ເຂົ້າໃຈວ່າ ອາຈານ ຕົວໃດມັນຈະຈັບຕົວໃດລະ? ໃນນີ້ໃຫ້ເຂົ້າໃຈສະເໝີວ່າ ອາຈານບອກວ່າທຸກຄັ້ງທາດທີ່ຢູ່ເບື້ອງຊ້າຍຕ້ອງເປັນບວກຫຼືລົບ? ຮະ? ທາດເບື້ອງຊ້າຍເປັນບວກເນາະ, ດັ່ງນັ້ນອາຈານເອົາຕົວນີ້ນະ ສັງກະສີຈັບກັບຕົວນີ້ ໝາຍຄວາມວ່າບວກຈັບກັບລົບ ແລ້ວສູນຟັດຈະເປັນລົບຈັບກັບບວກຕົວນີ້ ນ້ຳມັນຈະກາຍສະເດັນອອກຄືເກົ່າເນາະ. ແລ້ວນີ້ວິທີການຂຽນກໍຄືເອົາຕົວນີ້ນະຈັບກັນ ກະລໍນີ້ຈັບກັບສັງກະສີ ແລ້ວຕົວນີ້ສູນຟັດຈະຈັບກັບບາລີ ນີ້ນະ ເພິ່ນວ່າຜຶກໜັກ ຜຶກນີ້ແມ່ນໝາຍເຖິງຫຍັງ ຄຳວ່າຜຶກ? ຮະ? ບາລີສູນຟັດ ສະແດງວ່າຄ່າຂອງຕົວນີ້ນະ ເປັນຄ່າຂອງບາລີສູນຟັດ ບຸນໄຊ ບຸນໄຊເຂົ້າໃຈອາຈານເວົ້າເນາະ? ຕົວນີ້ອາຈານຈະຂຽນເປັນບາລີສູນຟັດ ພື້ນທີ່ອາຈານຂຽນໜ້ອຍເນາະ ເຮົາຈະບາລີສູນຟັດເນາະ. ການຂຽນຂອງເຮົາ ເຮົາຈະຂຽນຕົວໃດຂຶ້ນກ່ອນກໍສຸດແລ້ວແຕ່ ແຕ່ໃຫ້ມັນຄົບເດ້ ໂອເວັນ ຢ່າງນີ້ນະ. ແລ້ວກໍໄດ້ສັງກະສີກົນລະລົວກັບຫຍັງ? ກັບ x ໂມເລກຸນຂອງນ້ຳເນາະ ໂອເຄເດ້. ສະແດງວ່າຖ້າໃນກໍລະນີແບບນີ້ ເພິ່ນນຳເອົາເກືອອົມນ້ຳນີ້ມາເທົ່ານີ້ນະ ເທົ່ານີ້ ມາລະລາຍແລ້ວຕື່ມ ເຮົາຈະໄດ້ຜຶກຕົວນີ້ເກີດຂຶ້ນ. ສະແດງວ່າຂໍ້ມູນຕົວໃດພົວພັນກັນ? ຕົວໃດພົວພັນກັນ? ໂດຍເກືອອົມນ້ຳກັບຜຶກ. ສະແດງວ່າຕົວນີ້ນະ ທັງໝົດນີ້ນະ ພົວພັນກັບຕົວນີ້ ຕົວອື່ນບໍ່ກ່ຽວ ເວລາຄິດໄລ່ຫັ້ນນະ. ເຄບໍ່ເມັງ? ຕົວອື່ນບໍ່ກ່ຽວ ມີແຕ່ຕົວນີ້ພົວພັນກັນ ພົວພັນກັນກັບຕົວນີ້. ດັ່ງນັ້ນ ເວລາທີ່ເຮົາຄິດໄລ່ນະ ມວນສານຂອງສັງກະສີຊູນຟັດ x ຮີດຣັດ ມີຄ່າເທົ່າໃດເກາະ? ຮະ? ໂດຍ ເທົ່າໃດເກາະມື້ກີ້ນະ? 100 ຫຍັງເກາະ? ໂດຍ ຮູ້ວ່າຕົວນີ້ເນາະ ສັງກະສີຊູນຟັດ ທີ່ຈິງອາຈານຈະຕ້ອງຕັດຄຳຖາມມາເນາະ. ເຮົາໄດ້ເທົ່າໃດເກາະ? 100 ເທົ່າໃດເກາະ? 161.18 x ວ່າ 161 ບວກໃຫ້ 18 x ຕົວະ. ໂດຍ ເຮົາຈະໄດ້ທາດປະສົມບາລີຊູນຟັດເທົ່າໃດ? ໂດຍ ບາລີຊູນຟັດເກີດຂຶ້ນເທົ່າກັບ 233 ກຣາມ. ແຕ່ອາຈານນຳຕົວນີ້ມາຈຳນວນສັງກະສີຊູນຟັດນີ້ນະ x ຮີດຣັດນີ້ນະ ມາຈຳນວນເທົ່າໃດ? ເທົ່າໃດເກາະ? 7.175 ຫວາ? ເກີດປະຕິກິລິຍາແລ້ວຈະໄດ້ຜຶກຕົວນີ້ເກີດຂຶ້ນຢູ່ເທົ່າໃດ? ບາລີຊູນຟັດ ເຮົາໄດ້ 5 ຈຸດຫຍັງ? 5.825 5.825 ກຣາມ. ນະ ທີນີ້ອາຈານຖາມອັນນັ້ນແດ່ ທ້າວວືຊົງ ລະວື ຖ້າຂຽນແບບນີ້ແລ້ວ ເຮົາຈະຄິດໄລ່ແນວໃດຕໍ່? ວືຊົງ ຊ່າງຕິ ຊອກຄ່າ x ໂອເຄ ຊອກຄ່າ x ເນາະ. ຄ່າຂອງ x ສະແດງວ່າເຮົາຈະຕ້ອງໄດ້ຄູນໄຂວ້ ຫຼືວ່າແບບເຮົາເອົາເທິງ ຄູນເທິງລຸ່ມຄູນລຸ່ມເລີຍ? ໂອເຄ ໃນນີ້ເຮົາກໍຄູນໄຂວ້ກັນແມ່ນຕົວະ ແມ່ນເນາະ? ຄວາມໝາຍນີ້ຄູນໄຂວ້ຕົວະ ນີ້ ແມ່ນເນາະ? ເວລານີ້ເຮົາແກ້ກໍຄືເຮົາຈະໄດ້ຫຍັງ? ມິສເຕີ ບຸນໄຊ answer me please ເຮົາຈະໄດ້ເທົ່າໃດ? ເຮົາຈະຂຽນໄດ້ເທົ່າໃດ? ຖ້າສົມມຸດວ່າອາຈານຂຽນແບບນີ້ໄດ້ບໍ່? 161 ບວກໃຫ້ 18 x ແລ້ວເທົ່າກັບ 7.175 ຄູນໃຫ້ 233 ຫານດ້ວຍ 5.825 ໄດ້ບໍ່ລິນ? ໄດ້. ອາຈານວ່າອັນນີ້ມັນຊິງ່າຍກວ່າການທີ່ເຮົາຄູນເຂົ້າແມ່ນຕົວະ? 5.825 ຄ່າຕົວເທິງຄູນກັນອອກເທົ່າໃດ? 161 ບວກໃຫ້ 18 x ຄ່າຕົວເທິງອອກເທົ່າໃດຄູນກັນ? ເທົ່າໃດເກາະ? 16 ຫຍັງ? 71 775 ຫານດ້ວຍຕົວລຸ່ມອອກເທົ່າໃດ? ເຮົາຈະໄດ້ 161 ບວກ 18x ເທົ່າເທົ່າໃດ? 287 ສະແດງວ່າອັນນີ້ໄດ້ 18x ເທົ່າກັບ 287 ລົບໃຫ້ ອອກເທົ່າໃດ? 126 ຫານດ້ວຍ 18 ອອກເທົ່າຫຍັງ? ອອກເຈັດ ໂອເຄ. ຖືວ່າມີຄົນຄິດໄລ່ຖືກຫຼາຍຢູ່ໄດ໋ເນາະ ແມ່ນບໍ່? ບຸນໄຊກໍແກ້ຖືກຕົວະ ອອກເຈັດບໍ່ ບຸນໄຊ? ໂອ້ ຕຶງແທ້ ບໍ່ທຳມະດາຕົວນີ້ແມ່ນເນາະ ຫວານຈຽບແມ່ນເນາະ. ມີຜູ້ໃດຄິດໄລ່ຄືອາຈານແບບນີ້ແດ່? ມີບໍ່? ຮັລໂຫຼ ມີບໍ່? ຫຼືວ່າເຮົາຄູນເຂົ້າແຕ່ລະຕົວ? ແກ້ແບບນີ້ກໍໄດ້. ອາຈານວ່າແກ້ວິທີນີ້ກໍຄືມັນຈະສັ້ນ ແລະ ກໍງາມກວ່າແມ່ນບໍ່? ໂອເຄບໍ່? ສອນສະຫວັນກໍຄິດໄລ່ແບບນີ້ອະ ສອນ. ໂດຍທີ່ແບບໃດ? ຄູນໄຂວ້ ໂອເຄ. ນາງຈັນດາຄຳເດ ແສງເດືອນເດ ແສງເດືອນ ທິບພະຈັນ ຄູນໄຂວ້ ໂອເຄ. ຖ້າເຂົ້າໃຈແລ້ວກົດຍົກໂປ້ເລີຍ ຂໍ້ນີ້ນະ ຜູ້ໃດເຂົ້າໃຈແລ້ວກົດຍົກໂປ້ເລີຍ. ຜູ້ໃດບໍ່ເຂົ້າໃຈແລ້ວເປີດໄມຖາມ. ໂອເຄບໍ່? ມິສເຕີ ນູຈີລໍ ເຂົ້າໃຈບໍ່? ນູຈີລໍ ຄົນອື່ນເດ ນູຈີ ງົງເລີຍແມ່ນບໍ່? ໂອ້ ຕ້ອງໄດ້ເບິ່ງວິດີໂອຄືນຫຼາຍໆແລ້ວນີ້ ຄືຕົວນີ້ເນາະ ຄວາມໝາຍກໍຄື ສົມມຸດວ່າອາຈານຈະສົມທຽບໃຫ້ ໃຫ້ສົມທຽບເນາະ. ທີ່ຈິງການຮຽນເຄມີຄືເຮົາຕ້ອງສົມທຽບໃຫ້ໄດ້ຫັ້ນນະ. ຍົກຕົວຢ່າງ ອາຈານຫົງຄຳມີເງິນຢູ່ 30 ນີ້ ໄປຊື້ໝາກກ້ວຍນີ້ສອງຫວີ ສອງຫວີເນາະ ສອງຫວີເດີ. ຖ້າອາຈານຕ້ອງການໝາກກ້ວຍຫ້າຫວີນີ້ນະ ອາຈານຕ້ອງມີເງິນເທົ່າໃດ? ຮະ? ຮັລໂຫຼ ອາຈານຈະຕ້ອງມີເງິນເທົ່າໃດຈຶ່ງຈະໄດ້ຫ້າຫວີ? ມີເງິນ 30 ຊື້ໄດ້ສອງຫວີ. ຖ້າອາຈານຕ້ອງການໝາກກ້ວຍຫ້າຫວີ ອາຈານຈະໃຊ້ເງິນເທົ່າໃດ? ຮະ? ນ້ອງຄິດກ່ອນ ສາມຫ້າ 15 ແມ່ນບໍ່? ແມ່ນບໍ່? ຫານສອງອອກເທົ່າໃດ? 75 ສະແດງອາຈານຈະຕ້ອງມີເງິນ ຕ້ອງໃຊ້ເງິນ 75 ເດ້. ຕົວນີ້ຄືກັນ ອາຈານໃຊ້ຕົວນີ້ ເອົາ ເຮົາບໍ່ຮູ້ນີ້ ເຮົາບໍ່ຮູ້ x ນີ້ກໍໄວ້ນີ້ແຫຼະ. ເອົາຕົວນີ້ລວມກັນ ໃຊ້ຕົວນີ້ມັນເກີດເທົ່ານີ້ ໃຊ້ຕົວນີ້ມັນເກີດເທົ່ານີ້. ຖ້າມັນເກີດເທົ່ານີ້ ເຮົາໃຊ້ເທົ່ານີ້ ເຮົາບໍ່ຮູ້ວ່າ x ເທົ່າໃດ ກໍຊອກຄ່າຂອງ x ຄືເກົ່າຊີ້ນະ. ເຂົ້າໃຈບໍ່ ນູຈີ? ຍັງເລີຍ. ກໍຄືໃຊ້ຕົວນີ້ເປັນກ້ອນເນາະ ໃຊ້ຕົວນີ້ເປັນກ້ອນນີ້ ກ້ອນຕົວນີ້ເຮົາບໍ່ຮູ້ວ່າ x ນີ້ມັນເທົ່າໃດ ເຮົາບໍ່ຮູ້ວ່າ x ເທົ່າໃດ ກໍຂຽນໄວ້ຄືເກົ່າ. ແຕ່ຫ້າມລືມເດັດຂາດກໍຄື ລະຫວ່າງຕົວບໍ່ມີຕົວລັບກັບຕົວທີ່ມີຕົວລັບນະ ລວມກັນບໍ່ໄດ້ເດັດຂາດ ລະວັງດ້ວຍ. ບາງຄົນນີ້ໄປລວມກັນໄດ້ເນາະ ອາຈານນາຄຳເນາະ ແມ່ນບໍ່? ລວມບໍ່ໄດ້ ປຽບເໝືອນວ່າອັນ x ນີ້ນະ 18x ນີ້ໝາຍເຖິງຄົນມີແຟນ ຄົນໂສດນີ້ຢູ່ກັບຄົນມີແຟນບໍ່ໄດ້ເນາະ ແມ່ນບໍ່ ແສງເດືອນ? ຜິດກັນແມ່ນບໍ່? ອະໄລວະ ບໍ່ໄດ້ເນາະ. ໂອເຄ ບັດນີ້ຕໍ່ມາ ໂດຍ ຕໍ່ມາຂໍ້ທີ 10 ນີ້ນະ ຂໍ້ທີ 10 ນີ້ງ່າຍເນາະ ຂໍ້ທີ 10 ບໍ່ຍາກເລີຍແຕ່ລະຄົນ. ຂໍ້ທີ 10 ນີ້ບໍ່ຍາກເນາະ. ສຳລັບຂໍ້ທີ 10 ອາຈານຈະມາແກ້ຢູ່ລຸ່ມພີ້ເນາະ. ທີ່ຈິງພື້ນທີ່ອາຈານກໍວາງໜ້ອຍເກີນ. ຂໍ້ທີ 10 ແປັບໜຶ່ງເນາະ. ຂໍ້ທີ 10 ອາຈານມາແກ້ຢູ່ພີ້ເນາະ. ແຕ່ເຮົາຈະຄິດໄລ່ຄື ອັນ ນ້ອງໆຫຼາຍຄົນແກ້ມາກໍໄດ້ ບໍ່ມີບັນຫາ. ສຳລັບຂໍ້ທີ 10 ນີ້ ເຮົາຂຽນສົມຜົນໃຫ້ໄດ້ກ່ອນ, ແຕ່ບັງເອີນຂໍ້ມູນເພິ່ນບອກວ່າ ທາດລະລາຍນາຕີຮີດຣອກຊີດເກີດປະຕິກິລິຍາກັບ ກໍລະລົວຂອງ A ກໍລະລົວຂອງ A ໄດ້ຜຶກຮີດຣອກຊິດຂອງ A ດັ່ງສົມຜົນ ກໍຄືອັນນີ້ ກໍລະລົວຂອງ A ປະຕິກິລິຍາກັບນາຕີຮີດຣອກຊິດ ຈະໄດ້ຜຶກຕົວນີ້ເກີດຂຶ້ນ ກັບເກືອທີ່ເກີດຂຶ້ນ. ອັນນີ້ເຂົາເຈົ້າສັ່ງຊາໃຫ້ລຽບຮ້ອຍແລ້ວແມ່ນບໍ່ ໂອເວັນ? ໂອເວັນແມ່ນບໍ່? ໂດຍ ເຂົາສັ່ງຊາໃຫ້ແລ້ວ ເພິ່ນບອກວ່າ ຖ້າທາດລະລາຍນາຕີຮີດຣອກຊິດເຂັ້ມຂຸ້ນເທົ່ານີ້ ຈຳນວນໂມນເທົ່ານີ້ ເກີດປະຕິກິລິຍາພໍດີກັບຕົວນີ້ ເຂັ້ມຂຸ້ນເທົ່ານີ້ ຈຳນວນເທົ່ານີ້ ຖາມວ່າສູດໂມເລກຸນຂອງ A ກໍລະລົວນະ ຄວນເປັນແບບໃດ ຫຼືວ່າມີສູດແນວໃດ? ຈຸດປະສົງຂອງການຄິດໄລ່ຂໍ້ນີ້ກໍຄືຊອກຫາຄ່າຂອງຫຍັງ? ຊອກຫາຄ່າຂອງຫຍັງ? ຊອກຫາຄ່າຂອງ n ເນາະ ເຮົາຈຶ່ງສາມາດທີ່ກຳນົດເປັນສູດໄດ້. ໃນນີ້ຖ້າຊອກຫາຄ່າຂອງ n ສະແດງວ່າເຮົາຕ້ອງຊອກເລກສຳປະສິດຂອງນາຕີຮີດຣອກຊິດ ແມ່ນຫຼືບໍ່ແມ່ນ? ແມ່ນນະ? ໂອເຄ ເຮົາໄດ້ NClN ເນາະ AClN ເນາະ ກໍຄືຈາກສົມຜົນ. ແຕ່ໃນນີ້ກ່ອນອື່ນໝົດເຮົາຕ້ອງຊອກຫາຫຍັງກ່ອນ? ຊອກຫາຈຳນວນໂມນທັງສອງ. ຈຳນວນໂມນທັງສອງ. ທີ່ຈິງອັນນີ້ຂໍ້ສອບໂອລິມປິກເດ້ເນາະ ຕຶງເກີນເນາະ ແມ່ນບໍ່ຜູ້ຊົງ? ຂອງ AClN ກັບຫຍັງ? ນາຕີຮີດຣອກຊິດແມ່ນບໍ່? ໂດຍ ໃນນີ້ເຮົາກໍຂຽນຈາກສູດ ເຮົາມີຫຍັງຈາກສູດ? ຈາກສູດເຮົາມີ n ເທົ່າກັບ CV ສ່ວນພັນ ໂດຍ CV ສ່ວນພັນ CV ສ່ວນພັນ ຂໍ້ມູນຂອງໃຜຂອງມັນນະ. ໃນນີ້ອາຈານຈະຂີດຕົວນີ້ໄວ້ ແລ້ວກໍແທນຄ່າເນາະ. ຖ້າພິມນີ້ອາຈານຈະແຕ່ງເນາະ ແຕ່ວ່າຖ້າຂຽນນີ້ບໍ່ໄດ້ກໍໄດ້. ໃນນີ້ອາຈານຈະໃຊ້ຈຳນວນໂມນຂອງ A ຂອງ ClN ນີ້ນະ ເທົ່າເທົ່າໃດ? ຫື? 0.2 ຄູນ 5 ສ່ວນໃຫ້ 1000 ອອກຢູ່ເທົ່າໃດ? ເຮົາຈະໄດ້ຢູ່ 0.001 ໂມນແມ່ນບໍ່? ໃນຕົວທີສອງ ຕົວທີສອງກໍຄື n ຂອງນາຕີຮີດຣອກຊິດ n ຂອງນາຕີຮີດຣອກຊິດນີ້ນະ ເຮົາຈະໄດ້ຄວາມເຂັ້ມຂຸ້ນໃຫ້ມາເທົ່າໃດ? 0.2 ບໍ່? 0.2 ຄູນຫຍັງ? ຄູນ 10 ຫານຫຍັງ? ຄູນ 10 ຫານພັນ ເຮົາຈະໄດ້ຢູ່ສູນຈຸດຫຍັງ? 0.02 ບໍ່? ໂອເຄ ເວລານີ້ຈາກສົມຜົນທີ່ໃຫ້ມານະ ຈາກສົມຜົນ ຈາກສົມຜົນທີ່ໃຫ້ມາ ອັນນີ້ການຊອກຫາອັດຕາສ່ວນນະທຸກຄົນ. ຈາກສົມຜົນທີ່ໃຫ້ມາ ອາຈານໄດ້ A ຂອງ ClN ບວກໃຫ້ n ຂອງນາຕີຮີດຣອກຊິດ ສະແດງວ່າ n ເຮົາບໍ່ຮູ້ວ່າເປັນທາດຫຍັງແມ່ນຕົວະ ບໍ່ຮູ້ວ່າຄ່າຫຍັງອີກເນາະ ຮູ້ແຕ່ວ່າເປັນຄ່າຂອງ n ແຕ່ບໍ່ຮູ້ວ່າມັນຈະຕ້ອງເປັນຈຳນວນຈິງຫຼືແມ່ນຫຍັງເນາະ. ສະແດງວ່າເຮົາຈະໄດ້ເປັນ A ຫຍັງ? ຮີດຣອກຊິດ n ແຕ່ເຮົາບໍ່ຮູ້ຄ່າເທົ່າຫຍັງເດ້ ແລ້ວກໍບວກໃຫ້ຫຍັງ? n ນາຕີກໍລະລົວ ອ້າວ n ນາຕີກໍລະລົວ. ໃນທີ່ນີ້ເຮົາແກ້ແບບງ່າຍໆເລີຍ ອັນນີ້ອາຈານນຳໃຊ້ຢູ່ 1 ໂມນແມ່ນບໍ່? ໃຊ້ຢູ່ 1 ໂມນນີ້ເກີດປະຕິກິລິຍາກັບນາຕີຮີດຣອກຊິດຈັກໂມນ? ໃຊ້ຢູ່ n ໂມນ. ອ້າວ ອາຈານໃຊ້ຕົວນີ້ຢູ່ສູນຈຸດຫຍັງ? 0.01 ໂມນ. ເກີດປະຕິກິລິຍາແລ້ວໄດ້ຕົວນີ້ຢູ່ ເກີດປະຕິກິລິຍາພໍດີກັບຕົວນີ້ 0.02 ໂມນ. ອັນນີ້ງ່າຍເກີນ ອາຈານວ່າແກ້ວິທີນີ້ໂອເຄຢູ່ເນາະ ແມ່ນບໍ່? ງ່າຍກວ່າແມ່ນບໍ່? ຫຼືເຮົາຈະໃຊ້ວິທີອື່ນກໍໄດ້ ສຸດແລ້ວແຕ່. ເຮົາຈະໄດ້ເປັນ 1 ຄູນດ້ວຍ 0.002 ແລ້ວຫານດ້ວຍ ໂດຍ ເຮົາໄດ້ມີຄ່າເທົ່າໃດ? ອອກສອງ ໂອ້ໂຫ ຖ້າໄດ້ສອງກໍໄດ້ສູດເລີຍເດ້. ໂອເຄບໍ່? ບຸນໄຊເປັນຈັ່ງໃດ? ບຸນໄຊງົງບໍ່? ບຸນໄຊເຮີ ບຸນໄຊ ບໍ່ງົງຕິ? ງົງຢູ່ບ່ອນໃດ? ບໍ່ງົງ. ເຮົາທຽບເລກສັບພະສິດເລີຍເດ້ ຈຳນວນໂມນຂອງມັນກໍທຽບເລີຍ. ໂອເຄບໍ່? ວືຊົງໄດ້ບໍ່? ຈັນດາຄຳເປັນຈັ່ງໃດ? ຈັນດາ ໂດຍ ຮັລໂຫຼ ສູດຂອງມັນ CV ສ່ວນ 1000 ກໍຄືແບບວ່າ ຄວາມເຂັ້ມຂຸ້ນຄູນບໍລິມາດຫານໃຫ້ 1000 ຊີ້ນະ. ອັນນີ້ເປັນສູດພື້ນຖານອະເວີຍ. ຖ້າໃນກໍລະນີເຮົາຊອກຈຳນວນໂມນ ເຮົາໃຊ້ N ເທົ່າກັບ CV ສ່ວນ 1000 ເລີຍ. ແຕ່ຖ້າມັນມີມວນສານ ເຮົາຕ້ອງແມ່ນ M ນ້ອຍສ່ວນ M ໃຫຍ່ເທົ່າກັບ CV ສ່ວນ 1000 ຕົວະ. ໂດຍ ອັນນີ້ແມ່ນສູດທີ່ພົວພັນຄວາມເຂັ້ມຂຸ້ນ ບໍລິມາດພົວພັນກັບຈຳນວນໂມນ ເຮົາໃຊ້ສູດ N ເທົ່າກັບ CV ສ່ວນ 1000. ໂດຍ ສະບາຍດີ. ໂດຍ ຖາມວ່າ ຊອກຄ່າຂອງ A ວ່າ ຄ່າຂອງ A ບໍ່ສາມາດຊອກໄດ້ ເພາະວ່າເງື່ອນໄຂມວນສານເຮົາບໍ່ໄດ້ໃຫ້ມາ. ຖ້າຕົວຢ່າງເຂົາເຈົ້າໃຫ້ມວນສານມາ ໂອເຄ ແກ້ໄດ້ຢູ່ເນາະ. ຍົກຕົວຢ່າງ ຖ້າສົມມຸດເຂົາເຈົ້າໃຫ້ມວນສານມາ ຍົກຕົວຢ່າງເນາະ ສົມມຸດອາຈານແບບ ເວລາທີ່ອາຈານເສັງຊິງລາງວັນ ອາຈານຖາມສົມມຸດເນາະ ສົມມຸດວ່າຖ້າອາຈານເປັນຜູ້ກຳນົດເອງ ອາຈານກໍຕ້ອງວາງມວນສານຕົວນີ້ມາ. ອາຈານຈະຕ້ອງວາງມວນສານເທົ່າໃດລະ? ອາຈານກໍຕ້ອງວ່າ ຮູ້ວ່າມວນສານໂມເລກຸນນີ້ຕ້ອງ ຕົວຢ່າງອາຈານເອົາ 71 ມາບວກໃຫ້ 24 ຕົວແມ່ນບໍ່? ແມ່ນບໍ່? ຍົກຕົວຢ່າງຫັ້ນນະ ອາຈານຈະໄດ້ຢູ່ 95 ຕົວແມ່ນບໍ່? ເຫັນນະ? ແຕ່ອາຈານກໍປະຍຸກເລີຍ ກໍຄືຕົວນີ້ ອາຈານກໍຕ້ອງໃຫ້ 9.5 ກະລາມ ໜັກຢູ່ 0.1 ໂມນ ແມ່ນບໍ່? ຖາມວ່າມວນສານອາໂຕມຂອງ A ເທົ່າໃດ? ເຮົາຕອບ 24 ເລີຍແມ່ນຕົວະ ສົມມຸດຫັ້ນນະ. ເຮົາຮຽນແບບນີ້ຢູ່ ເວລາເສັງອາຈານກໍຕ້ອງປະຍຸກຫັ້ນນະ ພວກນ້ອງກໍຕ້ອງຮູ້ທັນຕົວະ ແມ່ນບໍ່? ສອນ ກໍຄືອາຈານເສັງພວກຫຼານຫັ້ນແຫຼະ. ບໍ່ ກໍບໍ່ລັອກໃດ ແຕ່ວ່າຕ້ອງເຂົ້າໃຈເນາະ. ຖ້າເຮົາບໍ່ເຂົ້າໃຈ ອໍ ອະໄລເນຍ ແມ່ນບໍ່? ໂອເຄ ນາງຈັນດາຄຳມີຫຍັງຖາມບໍ່? ຈັນດາຄຳ ຄົນອື່ນເດ? ໂດຍ ເປັນສູດສະເພາະຂອງມັນ ຄວາມສຳພັນລະຫວ່າງຈຳນວນໂມນພົວພັນກັບຄວາມເຂັ້ມຂຸ້ນ C ເປັນຄວາມເຂັ້ມຂຸ້ນຂອງທາດ V ເປັນບໍລິມາດ N ເປັນຈຳນວນໂມນຂອງທາດ ເຂົາເອີ້ນວ່າປະລິມານຂອງທາດແທນດ້ວຍ N ນັ້ນເອງ. ໂດຍ ຂໍສຽງ ທ້າວເມັງກັບແສງເດືອນມີຫຍັງຖາມບໍ່? ຮັລໂຫຼ ເມັງ ມີຫຍັງຖາມອາຈານບໍ່ເມັງ? ບໍ່ມີ. ສະແດງເຂົ້າໃຈບໍ່ເມັງ? ຫຼືວ່າແນວໃດ ມຶນບໍ່? ຮະ? ເບິ່ງຢູ່ແມ່ນບໍ່? ໂອເຄ ແສງເດືອນເດ? ໂດຍ ແສງເດືອນເຂົ້າໃຈບໍ່? ເຂົ້າໃຈແລ້ວເນາະ. ໂອເຄ ມິສເຕີ ນູຈີ ລໍ? ນູຈີ ເປັນແນວໃດ ນູຈີ? ກຳລັງເບິ່ງຢູ່. ໂອເຄ ສັງເກດເນາະ ຜູ້ໃດທີ່ຍັງບໍ່ທັນມີພື້ນຖານຫຼາຍກະທັກຫາອາຈານໄດ້ ອາຈານຈະໃຫ້ເຂົ້າກຸ່ມອັນພື້ນຖານໃຫ້ໄປເບິ່ງຄືນເນາະ. ແຕ່ວ່າສ່ວນຫຼາຍອາຈານກໍມີຫຼາຍລຸ້ນໄດ໋ ທີ່ແບບ ຫຼາຍຄົນເລີຍ ຖືວ່າເກືອບ 50% ແຫຼະ ທີ່ເຂົ້າມາເລີ່ມຕົ້ນເລີຍທີ່ບໍ່ໄດ້ຫຍັງເນາະ. ກໍເປັນສິ່ງທີ່ທ້າທາຍ ແຕ່ໃນຂະນະດຽວກັນນັ້ນ ອາຈານກໍພ້ອມທີ່ຈະຊັບພອດ ຄືມາຮຽນອາຈານແລ້ວຕ້ອງໄດ້ຫັ້ນນະ ຄວາມໝາຍນະ ຮຽນໄປແລ້ວບໍ່ໄດ້ຫຍັງເລີຍ ໂອ້ໂຫ ເກີນໄປນະ. ໂອເຄ ແມ່ນ ເທົ່າ ເຮົາຕ້ອງສົມທຽບຕົວເລກສັງສາເດ້. ອາຈານໃຊ້ A ຂອງ ClN 1 ໂມນ ເກີດປະຕິກິລິຍາພໍດີກັບໜ້າທີ່ລູກສິດແມ່ນ N ໂມນເດ້. ເຮົາຊອກຫາເລກສຳປະສິດຂອງມັນນີ້ນະ. ໃຊ້ຕົວນີ້ 1 ໂມນ 1 ມາແຕ່ໃສ? ເລກສຳປະສິດມັນບໍ່ມີຫຍັງຄືເລກ 1. ໃຊ້ຕົວນີ້ 1 ໂມນ ເກີດປະຕິກິລິຍາພໍດີກັບໜ້າທີ່ລູກສິດ N ໂມນ. ແຕ່ໃນຂະນະດຽວກັນນັ້ນ ໃຊ້ AClN ຈຳນວນ 0.001 ໂມນ ຈະເກີດປະຕິກິລິຍາກັບໜ້າທີ່ລູກສິດຈຳນວນ 0.002 ໂມນ. ສະແດງວ່າເຮົາເອົາ 0.02 ໂມນໄປຄູນໜຶ່ງ ຫານ 0.001 ອອກຢູ່ສອງ ສະແດງວ່າບ່ອນໃດມີ n ກໍແທນຄ່າໃສ່ ເຫັນນະ ແມ່ນບໍ່? ໂດຍຖາມວ່າ ໂດຍ ຄືວ່າອາຈານຄືຄິດໄລ່ເລກໄວແທ້ຊິຫວາ? ຮະ? ບໍ່ໄວ ຊິໄວຈັ່ງໃດ ກໍເອົາມາຍອງຊື່ໆ ໂອເຄເນາະ. ຜູ້ໃດງົງແລ້ວກໍເບິ່ງວິດີໂອຄືນ ແລ້ວເປັນຫຍັງຖາມອາຈານຄືນໄດ້ເນາະ. ນະ ທີ່ນີ້ ໂອ້ໂຫ ຂໍ້ນີ້ອະໄລເນຍ ແມ່ນບໍ່? ຂໍ້ນີ້ກໍຄືເພິ່ນວ່າ ຖ້າປະສົມໂລຫະຮີໂດກາໂບນັດ ເຮົາມາເບິ່ງນຳກັນເງື່ອນໄຂເດີ ໃຫ້ແຕ່ລະຄົນສັງເກດເບິ່ງ. ທາດປະສົມໂລຫະຮີໂດກາໂບນັດ ໝາຍຄວາມວ່າທາດປະສົມຂອງອັນໂລຫະທີ່ຈັບກັບຮີໂດກາໂບນັດນີ້ມີສູດເປັນແນວນີ້. ເຮົາບໍ່ຮູ້ວ່າ m ແມ່ນຫຍັງໃດ ເພິ່ນວ່າເມື່ອນຳເອົາ ອັນນີ້ເປັນຂໍ້ສອບແຂ່ງຂັນລະດັບນະຄອນຫຼວງພຸ້ນໃດ ອັນນີ້ເນາະ ອາຈານກໍເກີນໄປເນາະ. ເມື່ອນຳເອົາຕົວນີ້ມາ ຈຳນວນນີ້ມາລະລາຍໃນນ້ຳ ຈົນໄດ້ບໍລິມາດຢູ່ເທົ່ານີ້. ຫຼັງຈາກນັ້ນກໍດູດອອກມາພຽງແຕ່ 20. ອາຈານຖາມວ່າຖ້າ ຍົກຕົວຢ່າງ ໃນນີ້ ອາຈານຖາມມິສເຕີໂອເວັນ ຮັລໂຫຼ ໂອເວັນ ສົມມຸດວ່າອາຈານຈອກປັ່ນໄຊຂຽວຂອງອາຈານນີ້ນະ ມີບໍລິມາດຢູ່ 200 ml ນະ ອັນນີ້ເປັນບໍລິມາດນະ ແລ້ວມີຄວາມເຂັ້ມຂຸ້ນຢູ່ 0.1 ຖ້າສົມມຸດອາຈານແບ່ງມາ 20 ຫັ້ນນະ ແບ່ງມາ 20 ຖາມວ່າຄວາມເຂັ້ມຂຸ້ນເທົ່າເດີມບໍ່? ເທົ່າເດີມບໍ່? ເທົ່າແຫຼະເນາະ ອັນໃດບໍ່ເທົ່າ? ອາຈານເອົາມາຈອກດຽວກັນ ມັນກໍເທົ່າກັນນ້ອງ ເຂົ້າໃຈຕິ? ເອົາຊາຂຽວເດ້ ເຮົາແບ່ງໃຫ້ໝູ່ ຄວາມເຂັ້ມຂຸ້ນກໍຄືເກົ່າຕົວະ ແມ່ນຕົວະ? ປ່ຽນ ຖ້າຕື່ມນ້ຳ ຢ່າລືມວ່າຖ້າບໍລິມາດເພີ່ມຂຶ້ນ ຄວາມເຂັ້ມຂຸ້ນຫຼຸດລົງເດ້. ຕົວຢ່າງນ້ຳຕານນີ້ເນາະ ຕົວຢ່າງບໍລິມາດ ເຮົາມີບໍລິມາດຢູ່ 10 ນີ້ ມັນຫວານເນາະ ຖ້າເຕີມນ້ຳລົງໄປ ບໍລິມາດເພີ່ມຂຶ້ນ ເຮັດໃຫ້ມັນຈາງຕົວະ ບໍ່ແມ່ນຫວາ? ແມ່ນຫວາ? ເຂົ້າໃຈຢູ່ຕິ ອັນນີ້ອາຈານເວົ້າ? ແຕ່ບັງເອີນເຮົາເຍັ້ນຈາກຈອກດຽວກັນ ເຮົາບໍ່ໄດ້ເຕີມຫຍັງເຂົ້າເດ້ ເຮົາເຍັ້ນອອກມາຊື່ໆ ມັນກະຄວາມເຂັ້ມຂຸ້ນເທົ່າເດີມຫັ້ນນະ ເຂົ້າໃຈຕິ? ໂອເຄ ໂອເຄ ບັດນີ້ເພິ່ນວ່າດູດເອົາມາເທົ່ານີ້ເນາະ ແຕ່ຖ້າໃນກໍລະນີເປັນມວນສານ ເຮົາຕ້ອງທຽບເນາະ ມາເກີດປະຕິກິລິຍາກັບອັນຕົວນີ້ເນາະ ເກີດປະຕິກິລິຍາກັບຕົວນີ້ນະ ກັບອາຊິດຄລໍຮິດຣິກ ເກັບກາດທີ່ເກີດຂຶ້ນໃນຫຼອດ ອຸນຫະພູມ 25 ອົງສາເຊ ຄວາມດັນເທົ່ານີ້. ອາຈານຖາມວ່າອຸນຫະພູມມາດຕະຖານນີ້ນະ ອຸນຫະພູມຢູ່ໃນ ATP ຈັກອົງສາເຊເກາະ ຈື່ບໍ່? ຮະ? ແມ່ນວ່າ 273 ຫວາ? ອັນແລ້ວບັດນີ້ ອຸນຫະພູມເນາະ ໃນກໍລະນີອຸນຫະພູມຢູ່ໃນ ATP ຕ້ອງ 0 ອົງສາ ແຕ່ບັງເອີນມັນ 25 ເຮົາຈະຂຽນ 22.4 ໄດ້ບໍ່? ໄດ້ຫຼືບໍ່ໄດ້? ບໍ່ໄດ້ເນາະ ມັນກໍບໍ່ໄດ້. ດັ່ງນັ້ນເພິ່ນຈຶ່ງກຳນົດບໍລິມາດໃຫ້ມາ ເຫັນບໍ່? ຖ້າບໍ່ມີການສູນເສຍໃນລະຫວ່າງການທົດລອງ ຈົ່ງຊອກຫາມວນສານອະຕອມຂອງ M ໃນນີ້. ກຳນົດໃຫ້ນີ້ ເພິ່ນກຳນົດໃຫ້ເງື່ອນໄຂ ເຫັນບໍ່? ປົກກະຕິຢູ່ຫຍັງ? ປົກກະຕິຢູ່ໃນ 0 ອົງສາເຊເນຍ ບໍລິມາດຕ້ອງແມ່ນຢູ່ 22.4 ຕົວະ. ແຕ່ເພິ່ນກຳນົດໃຫ້ອຸນຫະພູມ 25 ອົງສາເຊລຊຽສນີ້ ຄວາມດັນເທົ່ານີ້ ມີເທົ່ານີ້. ໂອເຄ ດັ່ງນັ້ນ ເຮົາບໍ່ສາມາດທີ່ຈະເອົາ 73.5 ຊັງຕີແມັດກ້ອນ ໄປຫານໃຫ້ 22,400 ເດັດຂາດ. ຢ່ານະ ຢ່ານະ ເຮົາຕ້ອງມາຫານດ້ວຍຫຍັງ? ຫື? 24,500 ແມ່ນຕົວະ? ອ້າວ 24,500 ມາແຕ່ໃສຮູ້ວະ? ຮູ້ຕົວະ? ປ່ຽນຫົວໜ່ວຍເນາະ. ອາຈານຖາມວືຊົງແດ່ ວື ອັນ 1 ເດຊີເທົ່າເທົ່າໃດຊັງຕີ? ໂອເຄ ຖ້າ 24.5 ເດ ມີເທົ່າໃດ? ຖ້າ 24.5 ເດຊີ ມີເທົ່າໃດຊັງຕີ? 24,500 ຕິເນາະ. ໂອເຄ ບາດນີ້ເວລາແກ້ຂອງເຮົາເນາະ ກໍຄືຂຽນສົມຜົນທຳມະດາ ເຂົາເອີ້ນວ່າ ຕົວນີ້ພວກນ້ອງຄິດວ່າໂລຫະ M ນີ້ຈະຕ້ອງຢູ່ໃນຈຸຫຍັງ ພວກນ້ອງຮູ້ບໍ່? ຄາດເດົາໄດ້ບໍ່? ໂດຍ ໂລຫະ ແຕ່ບໍ່ຮູ້ວ່າຈຸຫຍັງ ນ້ອງຄິດວ່າເປັນຈຸຫຍັງ? ລອງເດົາດູ ເປັນຈຸຫຍັງ? ສາເຫດເປັນຫຍັງເຮົາຈຶ່ງຮູ້ວ່າຈຸ 1 ລິນ? ໂອເຄ ດັ່ງນັ້ນເຮົາເຫັນຕົວນີ້ ນີ້ໂລຫະຂອງມັນເປັນບວກ 1 ອັນນີ້ເປັນລົບ 1 ເນາະ. ເຮົາຮູ້ໄດ້ຈັ່ງໃດ ອີອົງຂອງຮີໂດຣຄາໂບນັດເດ? ອັນນີ້ທີ່ຈິງຂໍ້ມູນເຮົາຕ້ອງ ເຂົາເຈົ້າເອີ້ນວ່າ ຂໍ້ມູນຕົວນີ້ນະ ປະສົມດ້ວຍຄວາມຮູ້ຂອງ ມ.4 ມ.5 ມ.6 ແລະ ມ.7 ຈຶ່ງມາເປັນໂຈດຕົວນີ້. ໂອ້ໂຫ ເກີນໄປ ສີ່ຫ້ອງເລີຍ. ຖ້າຜູ້ໃດບໍ່ເຄີຍແກ້ມາກ່ອນ ແບ່ງງ່າຍບໍ່ ທິບພະຈັນ? ທິບ ແມ່ນເນາະ. ດັ່ງນັ້ນເຮົາຕ້ອງໄປຊອກຫາມວນສານທີ່ຈະນຳມາຢູ່ເນາະ. ອາຈານຈຶ່ງມາແກ້ຂໍ້ທີ 11 ນີ້. ສ່ວນຂໍ້ທີ 12 ນີ້ມັນງ່າຍເກີນໄປ. ເຮົາມາຊອກຫາຫຍັງກ່ອນ? ໃນນີ້ອາຈານມາຊອກຫາ ອັນນີ້ເປັນຂໍ້ທີ 12 ເນາະ ຫຼືວ່າ 11 ກໍ 11 ຂໍ້ທີ 11 ເຮົາຊອກຫາມວນສານຂອງຫຍັງກ່ອນ? ໂດຍ ຊອກຫາມວນສານຂອງທາດປະສົມທີ່ນຳມາເນາະ ຄື M ຮີໂດຣຄາໂບນັດ ແມ່ນບໍ່? ໂດຍ ເຮົາຮູ້ວ່າເທົ່າໃດ? ເຮົາຮູ້ວ່າທາດລະລາຍເທົ່າໃດ? ໂດຍ ທາດລະລາຍ 200 ຊັງຕີແມັດກ້ອນ ມີຢູ່ 3 ກະລາມແມ່ນບໍ່? ມີຢູ່ 3 ກະລາມ. ຖ້າທາດລະລາຍ ເຮົາດູດມາເທົ່າໃດ? ໂດຍ ທາດລະລາຍ 20 ເນາະ 20 ຊັງຕີແມັດກ້ອນ ຈະມີນີ້ເທົ່າໃດ? ອາຈານຂຽນເປັນ x ເນາະ. ດັ່ງນັ້ນ x ເທົ່າໃດ? ອາຈານຕອບເລີຍໄດ້ບໍ່? ມີຄ່າເທົ່າກັບ 0.3 ບໍ່? ໂດຍ ຫຼັງຈາກນັ້ນ ອາຈານເອົາມາຂຽນສົມຜົນກ່ອນເນາະ, ແຕ່ເຮົາໄປຊອກຫາຫຍັງກ່ອນ? ຊອກຫາຈຳນວນໂມນຂອງກາດທີ່ເກີດແມ່ນບໍ່? ຊອກຫາ n ຂອງ CO2. ເຮົາມີ n ຂອງ CO2 ເທົ່າກັບຫຍັງ? ເທົ່າກັບເທົ່າໃດເກາະ ເມື່ອກີ້ນະ? 73 ຈຸດຫຍັງເກາະ? ຈຸດຫຍັງ? ໂດຍ ບໍ່ ອາຈານຊິປ່ຽນຕົວລຸ່ມເອົາ 73.5 ເນາະ ຫານດ້ວຍເທົ່າໃດ? ເມື່ອກີ້ອາຈານຖາມອັນ ມິສເຕີ ວູຊົງ ເວີ ເຮົາໄດ້ຢູ່ເທົ່າໃດເກາະ? 24,500 ຫານກັນ ມີຄ່າເທົ່າຈັກໂມນ? 0.003 ແມ່ນບໍ່? ໂອເຄ ດຽວນີ້ກໍຂຽນສົມຜົນແບບ ທີ່ຈິງອັນນີ້ໂຄດງ່າຍເລີຍ ແຕ່ບັນຫາກໍຄື ອ້າວ ອາຈານ ຢູ່ໃນ ATP ຕົວນີ້ເຂົາເຈົ້າບໍ່ໄດ້ບອກຢູ່ ATP ຕົວະ ແຕ່ເຂົາເຈົ້າບອກວ່າຢູ່ 25 ອົງສາເຊລຊຽສເນາະ ອັນນະ ຈາກສົມຜົນ ເຮົາ ໂດຍ ແບບໃດ? ເພິ່ນຈະຕ້ອງກຳນົດໃຫ້ ຖ້າບໍ່ກຳນົດເຮົາໃຊ້ ATP ເລີຍ. ໂດຍ ຕົວນີ້ເພິ່ນວ່າປະລິນຍາກັບອາຊິໂຄລອຍດິກນະ ແມ່ນເນາະ. ໃນນີ້ຖ້າປະລິນຍາກັບອາຊິໂຄລອຍດິກ ສະແດງວ່າເງື່ອນໄຂຂອງຕົວນີ້ ເຮົາຮູ້ວ່າ M ເປັນໂລຫະຈຸ 1A ແຕ່ບໍ່ຮູ້ວ່າເປັນຫຍັງ ແມ່ນບໍ່? ຄ່າເຄມີຂອງມັນໜຶ່ງເລີຍ ລົບໜຶ່ງ ກໍຄືຈະໄດ້ກາສຄາບອນນິກທີ່ເກີດຂຶ້ນ. ແຕ່ເຮົາເຫັນອັດຕາສ່ວນເປັນອັນໃດ 1 ຕໍ່ 1 ຄືກັນເນາະ. ໂດຍ ອັນນີ້ອາຈານໃຊ້ຕົວນີ້ 1 ໂມນນີ້ນະ 8 ປັນຫຍັງຕ້ອງໃຊ້ 1 ໂມນ? ກໍຄືເລກສຳປະສິດເດີ ທຸກຄົນຫ້າມງົງວ່າເລກທາງໜ້າບໍ່ມີຫຍັງກໍຄືໜຶ່ງ ໂອເຄ ໜູຈີ ຕົວນີ້ໄດ້ 0.003 ແມ່ນບໍ່? ຈະມີນີ້ຢູ່ເທົ່າໃດ? ສະແດງວ່າອັດຕາສ່ວນ 1 ຕໍ່ 1 ກໍເທົ່າເດີມແມ່ນ ໂອເວັນ ຫັ້ນນະ. ໂດຍ ເຮົາຈະໄດ້ y ນີ້ກໍຄືໜຶ່ງຄູນໃຫ້ ກໍຫານອອກໄດ້ 0.0 ແຕ່ບັງເອີນ ເຮົາຊອກຫາມວນສານໂມເລກຸນບາດນີ້. ມວນສານໂມເລກຸນທັງໝົດກໍຄື ເອົາມວນສານທີ່ມາກໍຄື 0.3 0.3 ມາແຕ່ໃສ? 0.3 ມາຈາກນີ້ນະ ມວນສານທີ່ນຳມາ ແລ້ວຫານດ້ວຍຈຳນວນໂມນເພື່ອປ່ຽນເປັນມວນສານໂມເລກຸນ. ເຮົາໄດ້ມວນສານໂມເລກຸນເທົ່າໃດ? ໂດຍ ອະໄລ? ໂອເຄ ເຮົາໄດ້ມວນສານໂມເລກຸນຂອງທາດປະສົມຮີໂດຣກາໂບນັດເທົ່ານີ້ນະ. ເຮົາໄດ້ຢູ່ 100 ກຣາມແມ່ນບໍ່? 100 ກຣາມຕໍ່ໂມນນະ ແມ່ນບໍ່? ໄດ້ 100 ກຣາມຕໍ່ໂມນ. 100 ກຣາມຕໍ່ໂມນ ອາຈານບອກວ່າຫຍັງ? ຈື່ບໍ່? ອາຈານບອກວ່າຈັ່ງໃດ? ຈື່ບໍ່ທຸກຄົນ? ມວນສານໂມເລກຸນເທົ່າສູດໂມເລກຸນບໍ່? ເທົ່າເນາະ. ດັ່ງນັ້ນອາຈານຈຶ່ງຂຽນ m ຮີໂດ CO3 ເທົ່າກັບ 100. ເວລານີ້ອາຈານຖອນເອົາ m ເລີຍ. 100 ລົບຫຍັງ? 48 ບວກ 12 ບວກ 1 ອອກເທົ່າໃດ? 61 ລົບ 61. ດັ່ງນັ້ນອາຈານຈະໄດ້ m ເທົ່າຫຍັງ? 39. 39 ເປັນທາດຫຍັງ? ທາດ K ເລີຍ. ໂອເຄບໍ່ເມັງ? ມິສເຕີເມັງ ບຸນໄຊ ຢູ່ດາຢາງ ເຂົ້າໃຈບໍ່? ທີ່ຈິງຄຳຖາມກໍຄືຊິຍາກ ແຕ່ວ່າງ່າຍເລີຍແມ່ນບໍ່? ແມ່ນບໍ່? ຄຳຖາມຄືຍາກແທ້ ຮະ? ອໍ ອັນນີ້ນະ ອັນ 0.3 ນີ້ ທາດລະລາຍ 200 ມີມວນສານ 3 ກຣາມ ຖ້າທາດລະລາຍ 20 ມີເທົ່າໃດ? ກໍ 0.3. ໂອເຄ ມີໃຜຢາກຖາມຕື່ມບໍ່? ໂດຍ 61 ມາແຕ່ໃສ? ອໍ ຕົວນີ້ກໍຄືມວນສານຂອງຕົວນີ້ ອາຈານແກ້ຫຍໍ້ ເພາະວ່າພື້ນທີ່ບໍ່ພໍ ຄືຕົວນີ້ເນາະ 16 ຄູນ 3 48 ແມ່ນບໍ່? ຈັນດາ ກັກບົນ 12 48 ບວກ 12 ອອກ 60 60 ບວກຮີໂດໜຶ່ງຕົວເປັນ 61 ຈາກຊ້າຍຍ້າຍຂວາ ຈາກບວກກາຍເປັນລົບ ໄວເກີນ ແລ້ວເຮົາກໍໄດ້ເອົາ 100 ລົບ 61 ອອກ 39 ໄດ້ບໍ່? ໂອເຄ ອັນນີ້ແຕ່ລະຄົນເບິ່ງແລ້ວຂຽນອອກມາເດີ ຍັງຂໍ້ສຸດທ້າຍເນາະ ມື້ອື່ນເຮົາເຂົ້າບົດຮຽນໃໝ່ເດີ ມື້ອື່ນເນາະ. ສຳລັບກ່ຽວກັບສູດເຄມີກໍໃຫ້ໄປເບິ່ງຄືນເນາະ ສຳລັບວືຊົງບໍ່ ຫຼື ຄົນອື່ນເນາະ ທີ່ເຂົ້າມາໃຫ້ແຊັດຫາອາຈານ ອາຈານຈະມີກຸ່ມໂຕກ່ຽວກັບພື້ນຖານໃຫ້ເນາະ. ພະຍາຍາມມີໂອກາດຢູ່ ເພາະວ່າຫາກໍຢູ່ ມ.6 ຢູ່ໃນຊ່ວງນີ້ກຳລັງຊິຈົບ ມ.6 ຍັງເກືອບເປັນປີ ເຮົາກຽມຈະໄປແຂ່ງນະ ອາຈານວ່າໂອກາດຫຼາຍຢູ່ ແຕ່ວ່າພວກນ້ອງຕ້ອງຕັ້ງໃຈເດ້ ບໍ່ແມ່ນ ໂອ້ຍ ຮຽນຊື່ໆ ໄດ້ຮຽນອາຈານຫົງຄຳກໍດີໃຈແລ້ວ ບໍ່ໃຫ້ຄິດແບບນັ້ນໃດ໋ ຮຽນແລ້ວຕ້ອງໄດ້ ແມ່ນບໍ່ບຸນໄຊ? ແມ່ນເນາະ? ຮຽນແລ້ວຕ້ອງໄດ້ ເປັນຫຍັງຄືວ່າຊັ້ນ? ພວກນ້ອງກໍເສຍເງິນ ອາຈານເສຍເວລາ ອາຈານກຽມຂໍ້ມູນໃຫ້ຄົບຮູບແບບ ແມ່ນບໍ່ໂອເວັນ? ມີຕົວຢ່າງໃຫ້ພ້ອມ ຂໍ້ມູນພ້ອມ ຄຳຖາມກໍງ່າຍຍາກປົນກັນ ຂໍພຽງແຕ່ນ້ອງໆມຸ່ງໝັ້ນ ໄດ້ແນ່ນອນເນາະ ຈັນດາຄຳນະ. ໂອເຄ ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່ ສະບາຍດີ. ຄຳຖາມ ແລະ ຂໍ້ສຸດທ້າຍ ໂດຍ ແລ້ວພົບກັນໃໝ່ໃນມື້ອື່ນ ສະບາຍດີ ບາຍບາຍ. ໂດຍ ຂອບໃຈ.